ເບິ່ງຜູ້ໃດກໍຕິດຕາມຊົມຕາມເຊຍ ເຮືອໃຫຍ່ ເຮືອດັງ ເຮືອດີ ສອງລຳສອງເລ່ນ ເຈີກັນຕະຫຼອດ ຄືເພິ່ນວ່າ. ລະມາຕິດຕາມເບິ່ງ ໂອ້ ຊ່າງລຳເຫຼືອງ ພໍດີລົງກ່ອນ. ເອົາມາຕິດຕາມເບິ່ງຢູ່ໃນ 35 ສີພາຍ ລະຫວ່າງພະແນກການເງິນແຂວງ ພົບກັບນາວາສັກສິດ 2 ຍທຂ 2 ເນາະ. ຖ້າວ່າ ຍທຂ ຊະນະການເງິນ ກໍຖືວ່າຍັງອີກຢູ່ລອງໜຶ່ງເນາະ. ຖ້າການເງິນຊະນະ ກໍຖືວ່າ ຈົບເລີຍ ປິດເກມສຳລັບຄູ່ຊິງຊະນະເລີດໃນ 35 ສີພາຍ. ປັບມັກສິບເລີຍນະ. ກໍຖືວ່າທາງການເງິນກໍມີປະສົບການສູງ ແລ້ວກໍເຄີຍແຊມມາແລ້ວ. ແລ້ວມາເບິ່ງວ່າຊຸດນີ້ຊິແກ້ເກມໄດ້ຫຼືບໍ່ທາງ ຍທຂ ເນາະ. ເຮືອໃຫຍ່ 35 ສີພາຍ ລະຫວ່າງພະແນກການເງິນແຂວງ ພົບກັບນາວາສັກສິດ ຍທຂ 2 ເປັນຄູ່ທີ່ນັກມວຍທີ່ຖືກຄູ່ ຖືກຄູ່ ຄົນດູຖືກໃຈ ໄດ້ຊ່ອງ 7 ຖ້າແມ່ນຊ່ອງ 7 ກໍດີ. ໃຜຊິເປັນໃຜ? ມາຕິດຕາມນຳກັນພີ່ນ້ອງເອີຍ ສຳລັບຄູ່ຊິງຊະນະເລີດ 35 ສີພາຍ 35 ສີພາຍ ຄູ່ຊິງຊະນະເລີດ ພົບກັນລອຍຈະເປັນພະແນກການເງິນແຂວງ ເຈົ້າຂອງແຊມເກົ່າ ເຈົ້າຂອງແຊມເກົ່າ ຊິຮັກສາແຊມໄດ້ຫຼືບໍ່? ຕອນນີ້ມາລໍຄຳຕອບຈາກນາວາສັກສິດ ພະແນກ ຍທຂ ແຂວງ ຕອນນີ້ຢູ່ພາກປະຕິບັດໃນບໍລິເວນຫຼັກ 4 ຫຼັກ 4 ຊິທັນຫຼືບໍ່ເອີຍ? ຮັກສາແຊມດີກວ່າປ້ອງກັນແຊມ ວ່າຮັກສາແຊມດີກວ່າປ້ອງກັນແຊມ. ໃຜຊິເປັນໃຜ? ຕອນນີ້ພະແນກການເງິນແຂວງ ພົບກັບນາວາສັກສິດ ນາວາສັກສິດໃນນາມພະແນກ ຍທຂ 2 ຊິໜີໄດ້ບໍ່? ຊິໜີໄດ້ບໍ່? ພະແນກ ຍທຂ ຊະນະໄດ້ ຫຼືວ່າຈະແບບພະແນກການເງິນ ໃຜຊິໜີໄປ? ຕອນນີ້ຕິດຕາມກັນເບິ່ງ. ເອົາລະເວີຍ ເອົາລະເວີຍ ຍັງບອກບໍ່ໄດ້ ສຳລັບເຮືອຄູ່ຊິງຊະນະເລີດ ພີ່ນ້ອງຈັບຕາຈ້ອງມອງກັນເບິ່ງ ວ່າຈະເປັນໃຜ ຊິອອກນາວາສັກສິດ ພະແນກ ຍທຂ ຫຼືວ່າຊິປ່ຽນມາເປັນການເງິນ. ຕອນນີ້ຍັງເບິ່ງອອກບໍ່ໄດ້ວ່າໃຜຊິເປັນໃຜ ພີ່ນ້ອງເອີຍ. ໃຜຊິເປັນໃຜບໍ່ຮູ້ຕອນນີ້ ຄູ່ຄີສູສີ ໄລ່ເບຍໄລ່ຈີນສີກັນມາແລ້ວ ໄລ່ເບຍໄລ່ຈີນສີກັນມາແລ້ວ. ພະແນກການເງິນ ພະແນກການເງິນກັນມີ ໜີມາແລ້ວ ໜີມາແລ້ວ ພາກແຂວງຊຽງຂວາງ ໜີມາແລ້ວ ພາກແຂວງຊຽງຂວາງຈະເປັນທາງນາວາສັກສິດ ນາວາສັກສິດທາງ ແລະນາພະແນກ ຍທຂ ໄລ່ບຽດ ໄລ່ບຽດ ໄລ່ຈີ້ ໄລ່ສີ ກັນເຂົ້າມາແລ້ວ. ຕາມສາຍຕາເຫຼືອມມານິດໆ ເຫຼືອມມານິດໆ ເຫັນແຕ່ຫົວ ເຫັນແຕ່ຫົວ ຈະເປັນທາງພະແນກການເງິນເຈົ້າຂອງແຊມເກົ່າ ຊິຮັກສາແຊມໄດ້ຫຼືບໍ່ໄດ້? ມາລໍຄຳຕອບຈະເປັນພະແນກ ຍທຂ ໃສ່ສີພາຍກັບບ້ານສະປວນ ບ້ານສະປວນວ່າຈັ່ງໃດ? ເຈົ້າຂອງແຊມເກົ່າສາມສະໄໝ ຊິໜີລອດປອດໄພໄດ້ຫຼືບໍ່ໄດ້? ກຸ້ງປາປູຫອຍໜີໄປກ່ອນ ກຸ້ງປາປູຫອຍໜີໄປກ່ອນ. ຕອນນີ້ຄູ່ມັນ ຄູ່ມັນ ຄູ່ເດືອດ ຄູ່ມັນມາແລ້ວ. ພະແນກການເງິນ ພະແນກການເງິນພົບກັບນາວາສັກສິດ 2 ຫຼືວ່າເປັນພະແນກ ຍທຂ 2 ນີ້ ໄລ່ບຽດ ໄລ່ຈີ້ ໄລ່ສີກັນມາແລ້ວ. ເຫຼືອມ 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 ພະແນກການເງິນແຂວງ. ເອົາວ່າຈັ່ງໃດ ພະແນກການເງິນແຂວງໜີໄດ້ ໜີຕະຫຼອດປອດໄພໄດ້ຫຼືບໍ່ໄດ້? ມາລໍຄຳຕອບຈະເປັນພະແນກ ຍທຂ ສີພາຍບ້ານສະປວນ ຈະວ່າຈະເປັນທາງພະແນກການເງິນແຂວງນີ້ ໃສ່ສີພາຍມາຈາກບ້ານຄັນໝາກນາວ ບ້ານຄັນໝາກນາວ ເມືອງສະໜາມໄຊ. ຕອນນີ້ຕີແຮງແຊງໜີ ຕີແຮງແຊງໜີ ສ່ວນອີກລຳໜຶ່ງຈະເປັນທາງພະແນກ ຍທຂ ແຂວງ. ຕອນນີ້ໄລ່ບົດໄລ່ບຽດ ໄລ່ສຽດໄລ່ສີ ຈີ້ ຈີ້ ຈີ້ກັນອອກມາ ຊິໄດ້ຫຼືບໍ່ໄດ້? ເກຍ 1 ເກຍ 2 ເກຍ 3 ເກຍ 4 ເກຍ 5 ເກຍ 6 ເກຍ 7 ໄປແລ້ວ. ເກຍ 1 ເກຍ 2 ເກຍ 3 ເກຍ 5 ລົງກັນໄປແລ້ວ. ພະແນກການເງິນໜີ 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 ນາວາສັກສິດ ນາວາສັກສິດ ໄລ່ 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 100 ແມັດສຸດທ້າຍ ແລ້ວຕິດຕາມເບິ່ງນຳກັນ ບັນດາທ່ານຜູ້ຊົມຜູ້ເຊຍ ແຂກທີ່ມີກຽດເພິ່ນໄດ້ແມ່ນການຊິງຂັນຂອງທ່ານເຈົ້າແຂວງ ແຂວງອັດຕະປື ໃນງານແຂ່ງຂັນກິລາເຮືອໜ້ານ້ຳຂອງການເງິນຢູ່ຝັ່ງເຊກອງ ຍັງບຽດຈຽດສີອອກມາຢູ່ ໜີຫ່າງອອກຈາກທາງ ການເງິນ ຍທຂ ຢູ່ ການເງິນ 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 ປິດທ້າວ ການເງິນປິດເກມບໍ່ໃຫ້ສອງ ສຳລັບ ຍທຂ ກໍບົດອົກສີຂອງ ຍທຂ ໄປເປັນທີ່ຮຽບຮ້ອຍ ບໍ່ໃຫ້ມີຊຸດທີສອງ ຖືວ່າບົດແອກອອກຈາກຂໍ້ ໄດ້ເຮືອໃຫຍ່ 35 ສີພາຍ ກໍເລີຍຜ່ານສາຍຕາຂອງບັນດາເປັນທຸກໆທ່ານ ແລ້ວກໍເປັນພີ່ນ້ອງ ແຫ່ງການລໍຄອຍ ເຮືອ